ສະບາຍດີພີ່ນ້ອງ ກາບທັກທາຍສະບາຍດີ ສະຫວັດດີ FC ສູ່ຜູ້ສູ່ຄົນເດີພີ່ນ້ອງເອີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງອັນອີດີເນາະ. ຫ່າງຫາຍບໍ່ໄດ້ລົງຄລິບໄປດົນເຕີບແລ້ວພີ່ນ້ອງເນາະ 7-8 ມື້ເນາະ ເນື່ອງຈາກບໍ່ໄດ້ໄປໃສມາໃສພີ່ນ້ອງ ບໍ່ມີຄລິບລົງເນາະ ຢູ່ແຕ່ເຮືອນພີ່ນ້ອງເອີຍ ເລີຍບໍ່ໄດ້ເຮັດອີ່ຫຍັງ ກໍເລີຍບໍ່ໄດ້ມີຄລິບຫັ້ນນະພີ່ນ້ອງ. ຄືມື້ນີ້ເນາະ ເຮົາຖືກທ່ຽວຂົວອີກແລ້ວພີ່ນ້ອງ ນ້ອງອັນມາຍາມຂົວອີກແລ້ວເນາະ ມາຍາມຂົວມື້ທຳອິດເນາະ ມື້ແລກ. ຕອນນີ້ກະຄ່ຳແລ້ວພີ່ນ້ອງ ຄືເຮົາຍາມຂົວມາຈົນຄ່ຳແລ້ວແຫຼະ. ດຽວເຮົາຊິພາພີ່ນ້ອງມາເບິ່ງເນາະວ່າຍາມຂົວມື້ນີ້ໄດ້ເງິນເທົ່າໃດເນາະພີ່ນ້ອງ ໄດ້ເທົ່າໃດຫັ້ນນະ ເຮົາຍາມຂົວມື້ນີ້. ດຽວເຮົາຊິມານັບ ເຮົາບໍ່ທັນໄດ້ນັບຊ້ຳພີ່ນ້ອງ ແຕ່ລະເທື່ອຫັ້ນ ອີ່ແມ່ເນາະ ອີ່ແມ່ ແລ້ວກະປ້າແໝ່ງ ແລ້ວກະອັນລຸງໝໍລັດ ລາວມາອັນນີ້ ລາວມາຍາມເນາະ. ສ່ວນຫຼາຍມີແຕ່ລາວນັບກ່ອນ ນ້ອງອັນບໍ່ໄດ້ນັບຈັກເທື່ອ. ມື້ນີ້ນ້ອງອັນຍາມ ດຽວຊິນັບເອງເນາະພີ່ນ້ອງ. ນີ້ ເຂົ້າມາເບິ່ງເງິນ ໄດ້ຈັກແສນເດ້ພີ່ນ້ອງ. ມື້ນີ້ບໍ່ມີຄົນທ່ຽວພີ່ນ້ອງເອີຍ ຮູ້ສຶກວ່າງຽບແຮງເນາະ. ຄົນທ່ຽວໜ້ອຍອີ່ຫຼີ ເປັນນຳທ່ຽວເຮົາບໍ່ພີ່ນ້ອງ ເຮົາບໍ່ໝານບໍ່ທ່ຽວເຮົາ ຄືແບບບໍ່ຄ່ອຍມີຄົນຂ້າມ. ເປັນນຳນ້ອງອັນມາຍາມນີ້ບໍ່? 100,000 ພີ່ນ້ອງ 100,000 ກີບ. ໄດ້ເທົ່າໃດເດ? ໂອ້ຍ 100,000 200,000 ໄດ້ຢູ່ບໍ່? 400,000 200,000 250,000 300,000. ມີເງິນທອນເທົ່າໃດເດ? 300,000 400,000 400,000 ອັນນີ້ 400,000 ກີບແລ້ວພີ່ນ້ອງ 400,000 20,000 430,000 ສອງ ສີ່ ຫົກ ແປດ 10 40 ໄດ້ 440,000 ກວ່າເນາະພີ່ນ້ອງ. ຕັ້ງບໍ່ໝານອີ່ຫຼີທ່ຽວເຮົານີ້ ເພື່ອຄ່ຳກໍຊິໄດ້ຢູ່ປະມານ 500,000 ມັ້ງ ກະປະມານນີ້ແຫຼະພີ່ນ້ອງ. ດຽວມາຖ້າເບິ່ງເນາະ ຊາມຄ່ຳຊິໄດ້ບໍ່ 500,000. ເຮົາໄດ້ 440,000 ກວ່າ ຍັງອີກ 60 ຮະ ໄດ້ຢູ່ດອກເນາະ ໄດ້ປະມານ 500,000. ທ່ຽວຈະໄດ້ເທົ່າໃດວະພອງ ແຕ່ລະມື້? ບໍ່ຮູ້ແນ່ ບໍ່ຮູ້ບັນຊີຊ້ຳບັດນີ້. ຍັງອີກອັນນັ້ນ 60 ເນາະ 40 ກໍຍັງອີກ 60 ກໍໄດ້ 500,000 ພີ່ນ້ອງ. ເພື່ອຮອດມື້ແລງໜ້າຈະຮອດເນາະ 500,000 ຊິບໍ່ໄດ້ບໍ່ສ່ຳ 60,000 ພີ່ນ້ອງ. ນີ້ເງິນເນາະ ທີ່ຍາມຂົວໄດ້ມື້ນີ້ແຫຼະພີ່ນ້ອງ. ດຽວມື້ນີ້ຊິຕັດຜົມໃຫ້ນ້ອງລັດເລີຍ ຕັດຢູ່ຂົວ ໄປຕັດຢູ່ກາງຂົວເປັນຫຍັງລັດ? ຕັດຢູ່ກາງຂົວມັນຈັ່ງບັນຍາກາດດີ. ໄປພີ່ນ້ອງ ນີ້ແຫຼະ ເຮົາຍາມຂົວມື້ນີ້ເນາະ ເຮົາກໍນັບເງິນໄດ້ ໄດ້ 400,000 440,000 ຍັງອີກ 60 ກໍ 500,000. ຄົນທ່ຽວບໍ່ຫຼາຍພີ່ນ້ອງເອີຍ ຮູ້ສຶກວ່າຄົນງຽບແຮງເນາະ. ນ້ອງອັນມາຍາມຫວ່າງ 10 ໂມງ ເອີຍ 9 ໂມງພີ່ນ້ອງ ມາຍາມຫວ່າງ 9 ໂມງ ລືມວ່າທ່ຽວຂົວຕົວເອງເນາະ ກໍເລີຍແບບບໍ່ໄດ້ມາຫັ້ນນະ. ອີ່ແມ່ໄຂ້ ປົກກະຕິມີແຕ່ອີ່ແມ່ມາ ນ້ອງອັນບໍ່ໄດ້ມາ ນ້ອງອັນກໍເລີຍບໍ່ໄດ້ອັນນີ້ນະພີ່ນ້ອງ ບໍ່ໄດ້ຄິດວ່າຊິມາຍາມຂົວອີ່ຫຍັງຫັ້ນນະ ກໍເລີຍລືມມື້. ທີ່ແທ້ມື້ນີ້ຍາມຂົວ ມື້ແລງເຮົາກໍຊິມານອນຂົວເດ້ພີ່ນ້ອງ ເຮົາກໍຊິມານອນນີ້ແຫຼະ ນອນຄືແຕ່ລະເທື່ອ ຄືແຕ່ລະເທື່ອເຮົານອນຫັ້ນແຫຼະ. ເອົາເງິນໄວ້ກ່ອນ ຕັດເລີຍເນາະ ຫຼານເນາະ. ມາເບິ່ງ ສະບາຍດີເບິ່ງ. ສະບາຍດີ. ດຽວຊິຕັດຜົມໃຫ້ນ້ອງລັດເລີຍ. ນັ່ງຕັດຢູ່ໃສເຮົາ? ນັ່ງຕັດຢູ່ແຖວ ດຽວເຮົາຊິມາຕັດຜົມໃຫ້ມາ. ເສື້ອໂຕນີ້ມັນກໍຄືເສື້ອຄູ່ອາດີດາສເດ້. ຫວີກໍບໍ່ໄດ້ເອົາເດ້ນີ້. ຕັດຊ່ຳໃດຊ່ຳໜຶ່ງເນາະລັດ. ຍາວເອົາດີວ່ະ ຜົມບັກລັດ. ຕັດສະກິນເຮດເປັນຫຍັງນະ? ໂອ້ຍ ເຊົາເດີ. ມັນກະເທ່ແຕ່ວ່າຊົງສະກິນເຮດ. ຂ້ອຍໄປຕັດຢູ່ປາກເຊມື້ນັ້ນນີ້ ຢູ່ທີ່ບ້ານ. ຊົງອີ່ຫຍັງ? ສະກິນເຮດຫັ້ນແຫຼະ. ມຶງເຄີຍຕັດບໍ່? ເຄີຍ. ຕັດຢູ່ປາກເຊ. ຫົວລະ 15 ພັນ. ໃຜຕັດ? ໃຜພາມຶງໄປຕັດ? ແມ່. ແບັດເບິດ. ບໍ່ເຊື່ອ ບໍ່ເຊື່ອຈັ່ງໃດນີ້ ນີ້ ຂີ້ບ້າບໍ່ຕັດ ກຳລັງຕັດໄດ້ອັນນີ້ພີ່ນ້ອງນີ້ ເບິດອະດີເດນີ້ ກຳລັງຕັດໄດ້ເຄິ່ງຫົວ ພໍແລ້ວຊ່ຳນີ້. ບໍ່ເທ່. ອ້າວ ຊິຕັດໄດ້ຊ່ຳແບັດເບິດ. ໂຕນີ້ມັນຕັດຍາກ ໂຕນີ້. ໂອ້ຍ ສຽງຄືເປັນຕາຢ້ານແທ້. ໂຕນີ້ແຂ້ວມັນເນາະ. ດົກບໍ່? ບໍ່. ແຂ້ວມັນໄວ ມັນໄວ. ມັນອັນເນາະ ແບບມັນໄວເນາະ. ຖ້າເບິ່ງຕອນແລ້ວຊະພີ່ນ້ອງ. ນີ້ພີ່ນ້ອງ ຕັດແລ້ວລະ ຕັດຜົມນຳ ມີຄົນຂ້າມຂົວນຳພີ່ນ້ອງ. ໂອ້ ໂອເຄຢູ່ເນາະ ມັນຕ້ອງເລີມັນໜ້ອຍພີ່ນ້ອງ ກະເລີຍຕັດຕີນຂຶ້ນສູງ ມັນຕັດຍາກ ແລ້ວກະບໍ່ມີມີດຕັດອີກ ຊິສັບອອກກະດີ ກະເລີຍນ້ອງອັນກະເລີຍຕັດແບບ ພໍໃຫ້ມັນແບບບໍ່ອັນນີ້ເນາະພີ່ນ້ອງ ນີ້ ມັນກະດູດີຂຶ້ນແດ່ຈັກໜ້ອຍ ໄຄກວ່າມັນບໍ່ຕັດຢູ່ດອກ. ໄປ ໄປອາບນ້ຳບໍ່? ໄປ ເກັບເອົາພວກນີ້ກ່ອນຈັກໜ້ອຍ. ປາ ກູວ່າສຳພໍພວກນີ້ໄປເຫິງ ຈ່າຍຄ່າຄົວມາ ອີເດັບ. ໄດ້ແລ້ວບໍ່ລຸງບານ ອັນນັ້ນ 5 ແສນ? 460,000 ເນາະ ສອງ ສີ່ ຈະນັບບໍ່ຫັ້ນ ຈະນັບຜິດບໍ່? ບໍ່ແຫຼະ ກູນັບ 400,000 430,000 ກະໄດ້ອີກ 30 ກະຖືກແຕ່ວ່າ ໄດ້ອີກ 30. ໃຊ່ ຖ້າລຸງບານນັບແລ້ວກະໄດ້ບໍ່ 500,000? 460,000 480,000 ເຖິງ 500,000 ແນ່ 480,000 ເກືອບເລີຍ ເກືອບສອງ ໄດ້ລະ 5-6 ແສນ ໄດ້ຢູ່ 500,000. ບາງຢ່າງນີ້ບ່າວສຸກກັບສາວຕິບມາແຕ່ຊື້ອັນເຄັກເນາະ ເພາະວ່າມື້ແລງວັນເກີດສາຍປານພີ່ນ້ອງ. ແລງໆ ເຮົາກະຊິອັນນີ້ ໄປເຮືອນບ່າວສຸກເນາະ ວັນເກີດສາຍປານມື້ແລງ ແລ້ວກະພໍດີອັນມື້ນີ້ພີ່ນ້ອງ ຖືກກັບມື້ບຸນເນາະ ຈັກຊິມີຄົນຂ້າມຫຼືບໍ່? ເປັນມື້ບຸນນາດານ ມື້ອື່ນບຸນນາດານ ຈັກຊິມີຄົນຂ້າມຫຼືບໍ່ພີ່ນ້ອງ ມື້ອື່ນມາຖ້າເບິ່ງ. ມີແຕ່ບ້ານເຮົາຫັ້ນແຫຼະ. ບ້ານເຮົາກັບໜອງແຫ້ງຫັ້ນແຫຼະ ເຂົາກະຊິຂ້າມຢູ່ໜອງແຫ້ງ ກະຊິພໍໄດ້ເງິນຢູ່ເນາະພີ່ນ້ອງ ຖ້າເບິ່ງມື້ອື່ນ. ຊິແບບ ຊິໄດ້ຫຼາຍກວ່າທີ່ເຄີຍໄດ້ບໍ່ ຫຼືວ່າຊິປົກກະຕິເນາະ ກໍຖ້າເບິ່ງພີ່ນ້ອງ. ແລງໆກໍຊິເມືອຫາອັນນັ້ນເນາະ ເມືອຫາໄປວັນເກີດສາຍປ່ານເນາະພີ່ນ້ອງ ຕອນແລງພຸ້ນລະ. ໄປ ຕອນແລງດຽວເຮົາກໍເມືອຈັກໜ່ອຍພີ່ນ້ອງ. ໄປພີ່ນ້ອງ ຕອນນີ້ເຮົາກໍຊິກັບແລ້ວເນາະ. ເງິນກໍຊິໄດ້ປະມານ 500,000 ຫັ້ນແຫຼະພີ່ນ້ອງ ເງິນເຮົາຍາມຄົວເນາະມື້ນີ້. ດຽວເຮົາຊິເມືອ ພໍດີເມືອອັນແວ່ວັນເກີດສາຍປ່ານເນາະ ຈັກໜ່ອຍ. ໂອ້ ມືດເດ້ນີ້ພີ່ນ້ອງ ວ່າຊິໄປຜູກແຂນສາຍປ່ານເນາະ ຈັກໜ່ອຍພີ່ນ້ອງ ແລ້ວຈັ່ງຊິມານອນຄົວຫັ້ນນະ. ມືດແລ້ວພີ່ນ້ອງເອີຍ ຄ່ຳແລ້ວ ເຮົາຍາມຈົນຄ່ຳເນາະ ປະໃຫ້ອັນນັ້ນ ປະໝໍລັດຢູ່ ລັດກໍຟ້າວໄປ ຟ້າວໄປຢູ່ນຳລາວ ດຽວອ້າຍຖ່າຍຄລິບຄ່ຳໜຶ່ງກໍໄປຄືກັນ. ໄປພີ່ນ້ອງ ດຽວເຮົາເມືອກ່ອນບັດນີ້. ພີ່ນ້ອງ ຕອນນີ້ມາແຕ່ຄົວແລ້ວ ພໍດີມາວັນເກີດສາຍປ່ານເນາະພີ່ນ້ອງ. ມາເດີພີ່ນ້ອງ ກິນເຂົ້າປຽກ. ອັນນີ້ທີມງານເຮົາພາກັນກິນເຂົ້າປຽກ ແຊບດ້ວຍ ກິນເຂົ້າປຽກ ເຂົ້າປຽກພີ່ນ້ອງ ມາເດີ ແຊບຈ້ະ. ມື້ນີ້ໃຫ້ມຶງເດົາວ່າກູຍາມຄົວໄດ້ເທົ່າໃດ? ສະແດງວ່າໄດ້ຫຼາຍ ເວົ້າແນວນີ້. ບໍ່ ໄດ້ບໍ່ຫຼາຍ ໄດ້ປະມານ 600,000 700,000. 400,000 ປາຍ. ໄດ້ 500,000. ວ່າ ສ່ຳນັ້ນແຫຼະ ດຽວຂ້ອຍແຕ່ລະເທື່ອກໍໄດ້ປະມານ ມື້ອື່ນບຸນອັນນັ້ນຊິໄດ້ຢູ່ບໍ່ເດ້ເນາະ. ເອີ ບຸນນາດານ. ບໍ່ ໂຊກດີເດ້ ດຽວຄັນວ່າມີຄົນທ່ຽວຫຼາຍ. ບໍ່ມີດອກ ມັນໄປທາງ ໜອງແຮງເດ້ ເຂົາຊິບໍ່ທ່ຽວແດ່ບໍ່ເຮີ້ຍ? ໄປທາງນັ້ນມັນໄກ ເຂົາກໍຊິໄປທາງນັ້ນ ຍາມຫົວຄ່ຳ ໂອ້ ເຂົາກໍຕ້ອງແລ່ນເບິດທຸກຄືນແຫຼະເນາະ ຕອນງານບຸນເນາະ ເຮົາຕ້ອງໄປທາງນັ້ນ. ຢ້ານວ່າ ເຂົາບອກວ່າຂ້າມພີ ບາງທີເຂົາທ່ຽວຫຼາຍ. ບໍ່ ຫຼຸດຄ່າຂ້າມ ຫຼຸດເຂົາຊິທ່ຽວຫຼາຍຢູ່. ວ່າສາຍປ່ານ ສາຍປ່ານມາພີ້ແດ່ ສາຍປ່ານມາພີ້ ພີ້ ບ່າວຖ່າຍຄລິບນຳແດ່. ມັນຊິປິດຄລິບ ຊິຜູກແຂນໃຫ້ມັນ ແລ້ວກໍຊິປິດຄລິບ. ຖ້າສາຍປ່ານມາກໍ ເອີ ສົ້ມແຮງບໍ່ເອີຍ? ສົ້ມບໍ່? ເຂົາໃສ່ມະນາວພຽງໜຶ່ງ ແລ້ວກໍໃສ່ຊອດໜ້ອຍໜຶ່ງ ສົ້ມ ສົ້ມ. ໂອ້ຍ ຊອດຜູ້ ເພິ່ນບໍ່ໄດ້ເອົານ້ຳຕານແຕ່ສອງບ່ວງພຸ້ນ ຈັ່ງຄືນີ້ ສົ້ມແຮງ. ກິນອັນນີ້ພີ່ນ້ອງ ພາກັນນັ່ງກິນເຂົ້າປຽກເນາະ ເຮັດເຂົ້າປຽກ ເຂົ້າປຽກກັບອີ່ຫຍັງ ດຽວວັນລະເຮັດ ທອດ ທອດໄກ່ ທອດໄກ່ ທອດໜັງໄກ່. ມີເງິນຢູ່ບໍ່ ຊິຢືມ ດຽວໂອນໃຫ້ນຳຫຼັງ. 50 ເຫຼືອມາແຕ່ມື້ນອກ ຄັນຊິຜູກແຂນຢູ່ນີ້. ນັ້ນແຫຼະ ກູກໍຊິຜູກແຂນ ກູບໍ່ມີເງິນນີ້. ໄດ້ກິນຕຳກໍບໍ່ ເຫຼືອມາ ຊິຜູກແຂນໃຫ້ມັນກິນ. ສາຍປ່ານນະພີ້ ດຽວບ່າວຊິຜູກແຂນໃຫ້ຈັກໜ່ອຍເບິ່ງ ຫາເອົາເງິນກ່ອນ. ບັກສຸກມີບໍ່? ເອົາມາ 50 ຊິຜູກແຂນ. ໄປ ຄືເກົ່າ ບໍ່ທັນໄດ້ຈ່າຍ ຊິໜີໃໝ່ມາແລ້ວ. ກູຊິຈົດໃສ່ບັນຊີໄວ້ສູ. ບໍ່ລືມດອກ. ໂອ້ ໂອ້ ຈັກຄວາມເວີຍ ຊິຜູກແຂນໃຫ້ ເອົາຜ້າຜູກແຂນມາໃຫ້ເດີເນາະ. ເພິ່ນ 50 ເນາະ. 100,000 ມັນບໍ່ພໍອະ. ແລ້ວມັນຈະໄດ້ 50 ເອົາ. ແຂນກໍພີ່ນ້ອງ ເຫັນໜ້າຂ້ອຍຢູ່ບໍ່? ຜູກແຂນໃຫ້ຫຼານສາຍປ່ານ. ໂອ້ຍ ໂອ້ ຫາກໍໄດ້ ບ່າວມັດກ່ອນຕິລະ. ຜູກພ້ອມກັນຕິ ມັນກໍຖ່າຍຄືກັນນະ. ໃຫ້ບັກຫຼ້າຖ່າຍຢູ່ບໍ່ ຫຼືໃຫ້ໃຜກໍໄດ້. ໃຫ້ມັນແດບໄປເລີຍ ມັນຈັ່ງຖ່າຍຄລິບເລີຍ. ໃຊ່ລະ ຖ່າຍໄປແລ້ວບໍ່? ຖ່າຍໄວ້ແລ້ວບໍ່ລູກ? ຖ່າຍ ເດ້ ເດ້ ໂອ້ ຢູ່ຄັນ. ມາ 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 ດຽວບ່າວຊິຜູກໃຫ້. ປ້າ ເບິ່ງຕິພີ່ນ້ອງ. ສະບາຍດີປ້າລຸງແດ່. ປ້າ ມື້ນີ້ສາຍປ່ານມ່ວນຢູ່ບໍ່? ມີຄວາມສຸກຢູ່ບໍ່ມື້ນີ້? ປ້າ ເຈົ້າຍິງ ໝູ່ຫຼາຍເນາະມື້ນີ້ເນາະ. ເຈົ້າຍິງເອລຊາ ມີຄົນຜູກແຂນໃຫ້ເຕັມແຂນຢູ່. ອາ ຊິມາຜູກແຂນໃຫ້ສາຍປ່ານເດີພີ່ນ້ອງ. ມ່ວນເທົ່ານັ້ນເນາະ. ມາ ດຽວບ່າວຜູກໃຫ້ເດີ. ມ່ວນຫຼາຍເກີນ. ຂໍໃຫ້ຢູ່ດີມີແຮງ ແລ້ວກະຮຽນເກັ່ງໆເດີ ສາຍປ່ານນີ້ ຕັ້ງໃຈຮຽນ ຢ່າດື້ເດີ ຟັງຄວາມພໍ່ຄວາມແມ່ ຮຽນເກັ່ງໆ. ມື້ນີ້ຊິບໍ່ ໄປນຳແມ່ລະບໍ່ຜູກ ແລ້ວລະເນາະ ເລື້ອຍໆ. ພີ່ນ້ອງ ຊິຜູກແຂນໃຫ້ນ້ອງສາຍປ່ານ. ຜູກ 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 ສາຍປ່ານ ຮຽນໄວໆເດີ ຮຽນເກັ່ງໆ ຟັງຄວາມພໍ່ແມ່ເດີ ຢ່າຂີ້ດື້. ຝາກມາຂາຍໄສ້ກອກຊ່ອຍແມ່ວັນ. ໂອ້ຍ ຝາກມາຂາຍໄສ້ກອກເນາະ. ໂອ້ຍ ພີ່ນ້ອງເອີຍ ພີ່ນ້ອງ ເບິ່ງເງິນໃນແຂນສາຍປ່ານ. ເອົາພີ່ດາແຂນນີ້ມາ ເອົາຂ້າງນີ້ກໍໄດ້ລະເດີ ນ້ອງສາຍປ່ານ ໃຫ້ເປັນຄົນຮູ້ເດີຫຼ້າເດີ. ກວ່າວັນເກີດມຶງໄດ້ຕິ ກວ່າວັນເກີດມຶງໄດ້ ມຶງບໍ່ໄດ້ເງິນເຕັມແຂນໃນວັນເກີດມຶງ. ເງິນແມ່ເຈົ້າເອງນີ້ແຫຼະລູກ ເງິນແມ່ວັນ ຢືມເງິນແມ່ວັນ. ຂຶ້ນມາເບິ່ງ ໂຊຂີ້ມູກຂຶ້ນແມ່. ຫຼາຍເລີຍເຕັມແຂນ. ໂຕ່ງໜ້ອຍໜຶ່ງວ່າຕິ. ໄປພີ່ນ້ອງ ດຽວນ້ອງອັນກໍຊິຂໍໂຕກິນເຂົ້າປຽກກ່ອນເນາະ. ດຽວໄວ້ພໍ້ກັນໃໝ່ຄລິບໜ້າເດີພີ່ນ້ອງເອີຍ. ສຳລັບຄລິບນີ້ກໍຊິໄດ້ຂໍຕົວລາໄປກ່ອນເນາະ. ຂອບຄຸນຂອບໃຈ FC ເບິດສູ່ຜູ້ທຸກຄົນພີ່ນ້ອງ. ພໍ້ກັນໃໝ່ຄລິບໜ້າເດີ ບາຍບາຍ.